ຝ່ຫຼົງໄຫຼສິລະປະການຕໍ່ສູ້ປ້ອງກັນໂຕນີ້ ແຕ່ອາຍຸຍັງນ້ອຍໆພຸ້ນລະ. ມັນເປັນສິລະປະປ້ອງກັນຕົວປະຈຳຊາດຂອງເຮົາເອງ. ຢາກເຜີຍແຜ່ໃຫ້ໄວລຸ້ນຮູ້ຈັກມວຍລາວໃຫ້ຫຼາຍຂຶ້ນ. ຕົບຫຼາຍໝາກແປບຂຶ້ນຂ້າງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຕອນຂ້ອຍອາຍຸໄດ້ 13 ປີ ຂ້ອຍໄດ້ເລີ່ມຫຼິ້ນກິລາມວຍລາວ ຂຶ້ນຊົກຢູ່ເທິງເວທີມວຍ ຈົນກາຍເປັນນັກກິລາໂຕແທນຂອງແຂວງອັດຕະປື ແຂ່ງຂັນລະດັບກິລາເຂດເປັນຕົ້ນມາ. ພໍຂ້ອຍໄດ້ຂຶ້ນມາຮຽນຢູ່ວຽງ ກໍໄດ້ມີໂອກາດຫຼິ້ນຫຼາຍໆກິລາ, ແຕ່ປັດຈຸບັນໄດ້ເປັນນັກກິລາທີມຊາດ ກິລາວູຫວຽດນາມ ແລະ ມວຍລາວ. ໃຈຂ້ອຍຢາກສ້າງທີມ, ຢາກເຜີຍແຜ່ໃຫ້ໄວລຸ້ນຮູ້ຈັກມວຍລາວໃຫ້ຫຼາຍຂຶ້ນ. ແຕ່ວ່າກິລາຢູ່ບ້ານເຮົາຍັງເປັນອາຊີບບໍ່ໄດ້. ແຕ່ລະຄົນມາຊ້ອມ, ຊ້ອມບາດດຽວກໍເຊົາ. ເຮົາກໍເຂົ້າໃຈຢູ່, ເພາະວ່າແຕ່ລະຄົນກໍມີພາລະເບິ່ງແຍງຄອບຄົວ, ມີໜ້າທີ່ຮັບຜິດຊອບຂອງໃຜລາວ. ອາຈານກ້ອຍ ຕໍ່ໄປນ້ອງຊິບໍ່ໄດ້ມາຮຽນນຳແລ້ວເດີ ພໍດີຄາວຽກຄອບຄົວໜ້ອຍໜຶ່ງນະອາຈານ. ຫວາ? ບໍ່ເປັນຫຍັງ ຖ້າມີໂອກາດຄັ້ງໜ້າມາໃໝ່ເດີ. ເຈົ້າ ຂອບໃຈອາຈານ. ປີນີ້ບໍ່ໄດ້ໄປແຂ່ງໃສຫວາ? ໂອ້ ຈະມີການແຂ່ງຂັນວູຫວຽດນາມຢູ່ທ້າຍເດືອນ 12 ນີ້ລະ. ປັດຈຸບັນນີ້ກະກຳລັງໃຫ້ອາຈານເພິ່ນກຳລັງກຽມອັນນັ້ນ ເອກະສານເພື່ອຂໍທຶນ. ເອກະສານ ເອກະສານ ເອກະສານ. ຂໍທຶນແລ່ນວ່າຊິໄດ້ໄປຈັກຄົນແດ່? ໄປປະເທດຫຍັງ? ອິນໂດເນເຊຍ. ອິນໂດເນເຊຍ. ໄດ້ຫຼຽນຫຼາຍກວ່ານີ້ຊິໄປແຂ່ງອີກຫວາ? ໄປເດັກນ້ອຍໄປນີ້. ຢາກເປັນບໍ່ນັກກິລາຄືພໍ່? ເປັນລະໝັ່ນຊ້ອມເດີ. ຊັ້ນຕົວະ. ຊ້ອມຫຍັງກໍລະວັງແດ່. ທິດແລ້ວນີ້ປີນລັງກາພາດ ເຫັນບໍ່? ກໍໄດ້ ໂອ້ຍ ເຈັບ ໂອ້ຍ ເຈັບ. ເປັນໄດ້ເລີ່ມມວຍລາວເຈົ້າ. ຄືຕອນນີ້ເຮົາກໍມີຂຽນປຶ້ມຢູ່ເນາະ ແຕ່ວ່າກໍເອກະສານຍັງບໍ່ພຽງພໍເທື່ອ ຂໍ້ມູນບໍ່ທັນພຽງພໍ. ໂຕທີ່ຂຽນປີກາຍນີ້ຫັ້ນ. ແມ່ນ ໂຕປີກາຍນີ້. ຄິດວ່າສົ່ງເຂົາເຈົ້າແລ້ວເດ້ຫັ້ນນະ. ຍັງເທື່ອ. ຍັງບໍ່ໄດ້ສົ່ງ. ເຂົາກໍຍັງ ວິຊາການເພິ່ນກໍຍັງອັນນັ້ນເດ້ ກ່ຽວຄຸນເອົາຢູ່ນີ້. ເພິ່ນຊິຈັ່ງໃດບັດນີ້? ກໍພະຍາຍາມເຮັດໃຫ້ທັນຫັ້ນລະ. ກໍນຳຄູບາອາຈານທີ່ເກົ່າແກ່ຫັ້ນລະເນາະ ພວກລຸ້ນເກົ່າໆເພິ່ນ ທີ່ເຄີຍ ອາຈານຄັນທະລີເຄີຍແນະນຳມາຫັ້ນລະ. ວັນທີ 3 ນີ້ຈະມີອັນນັ້ນ ໄປສະແດງມວຍຢູ່ກັບພໍ່ແກະ. ພໍ່ແກະຢາກໄດ້ເອົາເປັນລາຍງາວປະສົມກັບມວຍລາວ. ໄປກັບໃຜ? ຕາຄືເກົ່າ. ຕາຄືເກົ່າ ສອງຄົນ. ຜ່ານມາ ມວຍລາວເຮົາກໍພໍມີການເຄື່ອນໄຫວ ແລະ ມີການແຂ່ງຂັນທັງພາຍໃນ ແລະ ຕ່າງປະເທດ. ຄືໃນປີ 2014 ໄດ້ມີການແຂ່ງຂັນກິລາແຫ່ງຊາດຄັ້ງທີ 1 ຢູ່ແຂວງອຸດົມໄຊ ແລະ ຄັ້ງທີ 2 ຢູ່ແຂວງຊຽງຂວາງ ໃນປີ 2022 ເຮົາກໍໄດ້ຖືກເລືອກໃຫ້ເປັນຄູຝຶກ ແລະ ກຳມະການ, ທັງເປັນຜູ້ຮັບຜິດຊອບກ້ອນກຳລັງການສະແດງມວຍລາວ. ຕັ້ງແຕ່ປີ 2013 ເປັນຕົ້ນມາ, ມວຍລາວເຮົາໄດ້ເປັນສະມາຊິກສິລະປະຕໍ່ສູ້ປ້ອງກັນຕົວໂລກ. ທາງສະຫະພັນມວຍລາວ ແລະ ພວກເຮົາກໍໄດ້ນຳເອົາມວຍລາວໄປແຂ່ງຂັນຢູ່ໃນງານສິລະປະຕໍ່ສູ້ປ້ອງກັນຕົວໂລກ ທີ່ປະເທດເກົາຫຼີໃຕ້. ຕອນນັ້ນພວກເຮົາສາມາດໄດ້ອັນດັບທີ 3 ແລະ ລາງວັນ Popular Vote ອີກ. ຂ້ອຍຢາກສ້າງປຶ້ມຕຳລາໃຫ້ຄົບຖ້ວນ ເພື່ອນຳອອກໄປສອນຕາມໂຮງຮຽນຕ່າງໆ. ຈາກນັ້ນກໍຈັດກິດຈະກຳໃຫ້ມີການແຂ່ງຂັນລະຫວ່າງໂຮງຮຽນ ແລະ ມະຫາວິທະຍາໄລ. ແຕ່ຖ້າບໍ່ມີປຶ້ມຕຳລາ, ບໍ່ມີຫຼັກສູດ, ຖືວ່າການລົງໄປເຜີຍແຜ່ ມັນກໍບໍ່ມີຄວາມໜ້າເຊື່ອຖື. ຕອນນີ້ຂ້ອຍລວບລວມຂໍ້ມູນໄດ້ປະມານ 50% ແລ້ວ, ສ່ວນທີ່ເຫຼືອກໍຕ້ອງພະຍາຍາມຄົ້ນຄວ້າຫາຕໍ່ໄປ. ເອີ ຂະຫຍາຍແຖວ ສອງແຖວ. ມື້ນີ້ພວກເຮົາຈະໄດ້ຮຽນກ່ຽວກັບມວຍລາວພື້ນເມືອງ. ປະຫວັດຄວາມເປັນມາຂອງມວຍລາວພື້ນເມືອງນີ້ກະເລີ່ມຈາກບັນພະບຸລຸດເຮົາໄດ້ສືບທອດຕໍ່ໆກັນມາ. ທ່າຕ່າງໆນີ້ຖອດແບບອອກມາຈາກສັດສາວາສິ່ງຕ່າງໆ ແລ້ວມາເປັນໄມ້ມວຍ. ມວຍລາວແມ່ນສິລະປະຕໍ່ສູ້ປ້ອງກັນຕົວຂອງຄົນລາວບູຮານ ຫຼືເອີ້ນວ່າມວຍລາວພື້ນເມືອງ. ຄົນທີ່ຫຼິ້ນມວຍລາວກໍໜ້ອຍລົງທຸກມື້. ຄູມວຍລາວກໍເຊົາສອນໄປເກືອບໝົດລະ. ແຕ່ສຳລັບຂ້ອຍ, ຂ້ອຍບໍ່ສາມາດຢຸດຫຼິ້ນ ຫຼື ຢຸດພັດທະນາມວຍລາວໄດ້. ເຮັດທ່າເສືອຫຼັກຫາງຄືເກົ່າ. ຈະເປັນຂວາແລະຊ້າຍ, ຊ້າຍແລະຂວາ. ໂຍະລົງ. ຈາກນັ້ນໃຫ້ຍ້ອນເປັນຈັງຫວະ ແບບນີ້ ແບບນີ້ ໂຍກນ້ຳໜັກລົງກາງ. ເອົາ ກ່ຽວກັບຂໍ້ມູນເນາະ ທີ່ເຮົາຈະມາເຮັດໃນປຶ້ມນີ້ນະ ເຈົ້າມີເປົ້າໝາຍທີ່ຈະໄປເອົາແລ້ວບໍ່? ແລ້ວມັນມີຄວາມສຳຄັນບໍ່ ໃນການທີ່ຈະມາສ້າງປຶ້ມໃນຄັ້ງນີ້? ມີເນາະ ເຮົາມີເປົ້າໝາຍນະ ເພາະວ່າຢູ່ນະຄອນຫຼວງເຮົາກໍມີຕັ້ງໄວ້ລະ ສຳລັບຄູອາຈານລຸ້ນເກົ່າ ເນາະ ພະຍາຍາມຫາຂໍ້ມູນທາງດ້ານປະຫວັດສາດເຂົ້າມາຫຼາຍໆ ໃຫ້ຂໍ້ມູນມັນກວ້າງຂວາງ. ລູກຂໍຖາມແດ່ ອັນນັ້ນ ສຳລັບມວຍລາວທົ່ວໄປກັບມວຍລາວຂອງອັນນັ້ນ ອາຈານພານຸນີ້ ມີຄວາມແຕກຕ່າງກັນຈັ່ງໃດ? ແລະ ຢູ່ທົ່ວປະເທດນີ້ມັນ ເວົ້າລວມມັນຄ້າຍຄືກັນ ແຕ່ກະອາດຈະມີການຕົບຫຼາຍແຕກຕ່າງກັນ ໄມ້ໂບຍແຕ່ລະໄມ້ອາດຈະຮ້ອງແຕກຕ່າງກັນ ແຕ່ວ່າໃຊ້ວິທີດຽວ. ຕົວຢ່າງເນາະ ທາງພາກອີສານລາວແຕ່ກີ້ເຂົາເອີ້ນວ່າ ລືສີບົດຢາເນາະ ໂດຍ ແຕ່ວ່າມວຍເຮົາແມ່ນວ່າ ຫະນຸມານຕອກລີບຊີ້ນະ ຊື່ມັນຈະຄ້າຍໆລວມໆກັນເລີຍລູກ. ມານີ້ບໍ່ໄດ້ທ້ອນໂຮມກັນຢູ່ທົ່ວປະເທດນະ ຍ້ອນເຂົາມີຫຼາຍອາຈານ ຫຼາຍທ້ອງຖິ່ນ ເຜົ່າລາວເປັນເຜົ່າປະສົມຫຼາຍເຜົ່າເດ້. ແຕ່ມວຍພື້ນເມືອງນີ້ມັນເປັນເອກະລັກຂອງສອງທ້ອງຖິ່ນ ແລະ ເປັນການຕໍ່ສູ້ປ້ອງກັນຕົວ, ປ້ອງກັນຊາດຂອງແຕ່ລະປະເທດ ໂດຍປະກອບງ່າວ, ປະກອບອາວຸດບູຮານ. ອັນນີ້ແມ່ນມວຍພື້ນເມືອງເນາະ ອັນນີ້ເນີ. ແຕ່ສັງລວມແລ້ວກໍຄືວ່າ ໃຫ້ເຂົ້າໃຈວ່າມວຍກິລາປັດຈຸບັນຢູ່ເທິງເວທີ ມີກະຕິກາ ມີລະບຽບ ເປັນມວຍກິລາ, ແຕ່ວ່າໃນໃຊ້ປ້ອງກັນໂຕແບບບູຮານ ແຕ່ລະປະເທດອາຊຽນຈະແຕກຕ່າງກັນ. ເວລາຈະໄປແຂ່ງກັນ ມັນຕ້ອງມີລະບຽບຂອງປະເທດໃດປະເທດໜຶ່ງຂອງອາຊຽນເຂົ້າມາ ແລ້ວຈະເປັນການ. ອັນຕອນນີ້ ພໍ່ ຕອນນີ້ລູກກຳລັງຂຽນອັນນັ້ນ ປຶ້ມແບບຮຽນ ຫຼືວ່າປຶ້ມຕຳລາຄືນໃໝ່ເນາະ. ໂອ້ ຕຳລານີ້ທີ່ຈິງແຕ່ກີ້ຢູ່ນຳພໍ່ເນາະ ມັນສືບທອດມາຈາກອັນນ່າ ກະຊວງສຶກສາ ຍັງຢູ່ພໍ່ນະ. ນັ້ນແຫຼະ ພໍ່ລະ ຕຳລາໂຕນີ້ນະ ພໍ່ກໍໄດ້ຂຽນຢູ່ໂຮງຮຽນພະລາດົງໂຂງ ແຕ່ກໍບໍ່ຮູ້. ແລ້ວບັດນີ້ນີ້ ຕຳລາເດີມມັນແທ້ໆນະ ຈະຢູ່ນຳພານຸ ທີ່ເປັນອາຈານມວຍລາວຢູ່ຫຼວງພະບາງນັ້ນແຫຼະ ຊື່ພານຸ ວິລະຈິດ ເພາະວ່າຕຳລາໂຕນີ້ແມ່ນພໍ່ລະເປັນຄົນຂຽນ. ອາຈານພໍ່ເຈົ້ານີ້ນະ ໄດ້ເອົາໄປສົ່ງຄືນໃຫ້ພານຸແລ້ວ. ຄັນລູກຢາກໄດ້ຕົ້ນສະບັບ ເພື່ອເປັນບົດອີງໃນການທີ່ຂຽນ ລູກຕິດຕໍ່ນຳພໍ່ພານຸເດີ. ມວຍລາວນີ້ ຄັນເວົ້າແທ້ນີ້ ຂ້ອຍນີ້ແມ່ນຮຽນນຳພໍ່ເນາະ ຊື່ອາຈານ ສີສຸພັນເນາະ ສອນໃຫ້ມາແລ້ວ ລະຈາກນັ້ນກໍແມ່ນຍ້ອນຄວາມມັກ. ຕອນສະໄໝນັ້ນແມ່ນອາຈານ ສິງຄຳ ເພິ່ນລະຢູ່ກິລາເນາະ ລະເອົາມວຍໄປເຄື່ອນໄຫວ. ເອີ້ນໄປເຄື່ອນໄຫວຊ່ວຍຊັ້ນຊະ ຢູ່ກິລາຫັ້ນ ແລ້ວກະທັງຮຽນນຳລາວແດ່ຫັ້ນແຫຼະ ຮຽນແດ່ ແລ້ວກະທັງຮຽນທັງສອນເນາະ ເພາະວ່າໄລຍະນັ້ນລະ ກິລາມວຍປະເພດອັນສິລະປະມວຍລາວພື້ນບ້ານອັນນີ້ນັ້ນມັນບໍ່ທັນມີເນາະ. ມາໃນເທື່ອນີ້ ແລ້ວກະມີພໍ່ຄັນທະລີແນະນຳມາວ່າມາຫາພໍ່ພານຸຢູ່ຫຼວງພະບາງນີ້ ເພື່ອວ່າມາເບິ່ງ ຫຼືວ່າມາອັນນັ້ນ ຫາຂໍ້ມູນເພີ່ມເຕີມນຳພໍ່ນີ້. ຍິນຂ່າວວ່າພໍ່ມີປຶ້ມຕຳລາລຸ້ນເກົ່າເນາະ. ປຶ້ມຕຳລານັ້ນມີ ແມ່ນຂອງພໍ່ເພິ່ນແຕ່ງປະໄວ້ເນາະ ກະປະໄວ້ລະເພື່ອໃຫ້ລູກສິດເພິ່ນສິດສອນຕໍ່ຢູ່ກິລາແຫຼະ ຄືອັນອາຈານສິງຄຳຫັ້ນເນາະ ແລ້ວກະຕໍ່ມາເປັນອັນອາຈານຄັນທະລີ ຈະໄດ້ສືບທອດຕຳລາມວຍເຫຼັ້ມນີ້. ການຮຽນລຽບລຽງຮຽນມວຍອັນນີ້ນີ້ນະ ແຕ່ວ່າອັນນະ ພໍ່ເພິ່ນໄດ້ເຮັດປຶ້ມຕຳລາມວຍປະໄວ້ນັ້ນມີຢູ່ສາມຫົວເນາະ ມີຢູ່ສາມຫົວ ລະຫົວໜຶ່ງລະແມ່ນເວົ້າເລື່ອງການຝຶກກາຍະພາບ ກະຄືການຍົກຍ້າຍຕີນມືເນາະ ການບຸກ ການຖອຍ ການປ້ອງກັນຕົວ ເຫຼັ້ມທີໜຶ່ງນະ. ເຫຼັ້ມທີສອງເວົ້າເລື່ອງການຕໍ່ສູ້ ການຕີຈຸດນະ ຮ່າງກາຍນະ ມີຈຸດໃດແດ່ນະ. ລະເຫຼັ້ມທີສາມເວົ້າເລື່ອງການຝຶກລົມປານ ເລື່ອງກຳລັງພາຍໃນເນາະ ມີສາມເຫຼັ້ມ. ລະຂ້ອຍລະໄດ້ເອົາມວຍນີ້ມາລວບລວມກັນ ມາໄວ້ເປັນຫົວດຽວຢູ່ນຳຂ້ອຍນີ້ເນາະ ປີ 1987 ຈົນມາເຖິງປັດຈຸບັນນີ້ເນາະ ລະມາສ້າງເປັນອັນນາ ສະມາຄົມມວຍລາວ ແມ່ນປີ 2007 ສູນກາງຊາວໜຸ່ມ ເພິ່ນກະໃຫ້ກຽດ ລະປີ 2008 ລາວໄປເຄື່ອນໄຫວສະແດງຢູ່ໂຮງກາຍະສິນຫັ້ນ. ສະໄໝນັ້ນກະຖືວ່າກຳລັງເຄື່ອນໄຫວຢ່າງໜັກຫັ້ນແຫຼະ ຢ່າງແຮງ. ອາຈານສິງຄຳເພິ່ນໄດ້ເອົາມາເຮັດເປັນສະແຕມເນາະ ສະແຕມໄປສະນີຫັ້ນ. ໂດຍ ໂດຍ. ຕໍ່ມາແລ້ວເພິ່ນລະເອົາອັນນາ ລະບົບມວຍລາວນີ້ ວ່າດຽວນີ້ນັ້ນທາງສຶກສາ ເພິ່ນອະນຸຍາດໃຫ້ເອົາອັນນາ ກິລາມວຍລາວອັນນີ້ນີ້ ເຂົ້າໃນອັນນາ ຫຼັກສູດການສອນຂອງຕຳຫຼວດຫັ້ນນະ. ອັນໂລໂກ້ນັ້ນແມ່ນໄດ້ຈາກສຳນັກງານນາຍົກ ໄປອັນເຄື່ອນໄຫວອັນນາ ປີອັນນາ ປີ 2008 ໄດ້ຫັ້ນນະ. ໂດຍ ໂດຍ ໂດຍ. ລາວກະເລີຍຮັກສາເປັນໂລໂກ້ປະຈຳສະມາຄົມເລີຍຫັ້ນນະເນາະ. ອັນນີ້ເປັນມວຍລາວສະໄໝບູຮານທີ່ເພິ່ນກະໄດ້ມີການແຂ່ງຂັນກັນແຕ່ກີ້ພຸ້ນ ໃນສະໄໝຕ່ຽວພ້າພຸ້ນເນາະ ບໍ່ທັນມີອັນນາ ສົ້ງຂາສັ້ນສຸບນວມໃສ່ກັນນະ ບໍ່ທັນມີເທື່ອ. ອັນນີ້ລະເປັນມວຍອັນນາ ມືເປົ່າ ນຸ່ງຜ້າຕ່ຽວຕີກັນ ອັນນີ້ນະ ແຕ່ສະໄໝເກົ່າຂ້ອຍກະບໍ່ເກີດເທື່ອດອກ ແຕ່ສະໄໝຝຣັ່ງພຸ້ນເດ້. ໂດຍ. ນີ້ ນີ້ແມ່ນຄູ່ມວຍເພິ່ນເອົາມາ ເພື່ອມາຮອງຮັບມວຍລາວ ເປັນມວຍປະຈຳຊາດເດ້. ໂດຍ. ແມ່ນລຸງພູມມີເພິ່ນເປັນລັດຖະມົນຕີວ່າງແລ້ວ ລະເພິ່ນມາປະກາດໃຫ້ຟື້ນຟູມວຍລາວເດ້ ໂຕນີ້ນະເນາະ ໃຫ້ເພິ່ນເຮັດໜັງສືແຈ້ງການເຮັດຂໍ້ຕົກລົງອອກ. ສະໄໝນັ້ນນະແມ່ນອາຈານ ກໍລະກັນ ເປັນຫົວໜ້າກົມກິລານະ ແລ້ວອັນອາຈານສິງຄຳນີ້ເປັນຄູມວຍ. ປະຫວັດຄວາມເປັນມາຂອງມວຍ ກ່ອນເຮົາຊິຕັ້ງຊື່ເປັນມວຍລາວແບບເທບພະພິດສະນຸສິນນັ້ນເນາະ. ມວຍມັນຕ້ອງເວົ້າການຝຶກພື້ນຖານ ການຝຶກພື້ນຖານ ການເຄື່ອນທີ່ ແລະ ປ່ຽນທ່າໃນທິດທາງການຕໍ່ສູ້ນະ. ນີ້ເປັນບາດກ້າວແລກທີ່ເຮົາເຂົ້າເຖິງມວຍລາວ ເພິ່ນຈະຂຽນລຽບລຽງຢູ່ນີ້ໝົດ. ສືບຕໍ່ເສີມສ້າງ ສູ່ມັນປາກເມືອງ ໃຫ້ໂຊກໃຫ້ລູກໃຫ້ໂຕໃຫ້ໄປໃຫ້ກຳລັງ ໜຶ່ງ ສອງ ນີ້ ເຫັນລະ ໃນວົງນອກ ມັນຈະເປັນນີ້ ນີ້ກະອັນດຽວກັນນີ້ແຫຼະ. ໂດຍ. ແຕ່ວ່າຕ່າງແຕ່ວ່າເຂົ້ານອກເຂົ້າໃນຊື່ໆເນາະ. ຄັນວ່ານອກນີ້ເຮົາມັນຈະເຫັນຊ່ອງວ່າງ ເຫັນບໍ່? ຊ່ອງວ່າງນີ້ເຄິ່ງໜຶ່ງ. ຄັນວ່າໃນບາດນີ້ ນີ້ ເຫັນລະ ເປີດໝົດ. ສະນັ້ນ ນີ້ ບາດນີ້ຄັນເຮົາຢາກ ອັນນ່າວ່າຫະນຸມານຫຼິ້ນບົວນະ ຕົວນີ້ນະ ເຫັນນະ ນີ້ ຕົວຢ່າງນີ້ ເຫັນນະ ນີ້ ຈັບດິ້ວຊີ້ກໍໄດ້ ເຫັນບໍ່? ຫຼືວ່າເຈົ້າຊີ້ເນາະ ນີ້ເນາະ ທັງເຂົ້ານີ້ ອັນນີ້ແມ່ນປົດອາວຸດນີ້ ປົດອາວຸດໄດ້ນີ້ເນາະ ນີ້ເນາະ ມັນຈະເປີດໝົດຕົວນີ້ ອັນນີ້ເຮົາກໍເປີດໝົດ ເຫັນບໍ່? ນີ້ ເພາະສະນັ້ນເຮົາເປັນບົວຈູມບົວບານ ເຮັດຄືຟ້ອນນາງແກ້ວນີ້ລະ ນີ້ ເພາະວ່າຄັນເຮົາບໍ່ເຮັດມັນອ່ອນ ມັນຈະເກາະມືເຮົາບໍ່ຢູ່ ຕົວຢ່າງນີ້ ເຫັນນະ ນີ້ ນີ້ ເຫັນແລ້ວເຮົາດຶງນີ້ ເຂົ້າໄດ້ ເຫັນບໍ່? ຊອກສັບຟັນທີ່ກໍໄດ້ ເພາະສະນັ້ນພະຍາຍາມຫຼິ້ນໃຫ້ມັນອ່ອນຕົວນີ້ ເປັນ ອັນນີ້ຄັນວ່າຫຼິ້ນແທ້ ເຮົາເອີ້ນວ່າຫະນຸມານຫຼິ້ນບົວ ຕົວນີ້ນະ ບໍລິຫານຂໍ້ເອີ້ນຫະນຸມານຫຼິ້ນບົວ ຕົວຫະນຸມານຂອດຫາງນີ້ມັນຈະເປັນອັນນີ້ ນີ້ ນີ້ເນາະ ນີ້ ຍືດ ຫົດ ຫົດ ຍືດເນາະ ຫົດ ຍືດ ໜຶ່ງ ສອງ ເຕັ້ນເຂົ້ານີ້ນະ ສືບຕີນ ທັງ ຫັ້ນນະ ນີ້ ເອົາແບກຂານີ້ ມາແລ້ວ ເຫັນນະ ຂານີ້ເພິ່ນເຂົ້າຫຼັງຊີ້ ເຫັນນະ ຫໍແບກຂານຂອງລຸງສິງກະໂປນີ້ ຢ່າງທີສອງແມ່ນເຕະ ເຕະແບບເກົ່າຫັ້ນແຫຼະ ເຫັນນະ ມັນຈະຂຶ້ນມາເປັນອັນໂຕສາມສຸມນີ້ ສາມສຸມກ່ອນເຊົ້າເລີຍ ເຫັນບໍ່? ນີ້ ນີ້ ມັນຈະຂຶ້ນມາເປັນທ່ານີ້ບໍ່? ນີ້ ທຳມະດາຊີ້ນີ້ເນາະ ມັນກໍຂຶ້ນ ນີ້ເນາະ ເອົາເຕະ ນີ້ ຕົວນີ້ຕີນີ້ເນາະ ຕົວນີ້ຮັບນີ້ ຕີນີ້ ເຫັນນະ ທັງອອກ ເຫັນນະ ນີ້ ສັ່ນກຣອກ ມວຍສັ່ນກຣອກ ສູດມວຍລາຍລາວເນາະ ຂອງເທບພະພິດສະນຸນະ. ອັນນີ້ເປັນສູດໜຶ່ງຂອງຕີນີຊິງເຮ ເປັນກອນ ແຕ່ເຮົາເອົາມວຍມາປະຍຸກເຂົ້າ. ຕົນໂຕກູນີ້ມີພິດງູເຫົ່າຫ້ອມ ກ້ານປ່ອງ ແລະ ທຳທານ. ກູເຕະຕີນຊ້າຍຖືກຕ້ອງເສັ້ນຕາຍ, ກູເຕະຕີນຂວາຖືກກະເພາະອາຫານ, ລົ້ມນອນຕາຍຂວ້ຳໜ້າ. ມາເບິ່ງໂດຍລວມແລ້ວຖືວ່າເຫັນດີເປັນເອກະພາບໃນດ້ານການຝຶກການລຽງລຳດັບຫັ້ນເນາະ. ແຕ່ວ່າມີບາງອັນ ເຊິ່ງວ່າການເອີ້ນຂອງຊື່ມວຍຫັ້ນນະ ມັນບໍ່ຄືກັນ. ຖ້າວ່າເອົາຂອງສະບັບເທບພະພິດສະນຸເຮົານີ້ເປັນຫຼັກເນາະ ຄືວ່າມີຕົ້ນຕຳລັບຕຳລາຄັກແນ່ນີ້ ຢາກໃຫ້ມາຫັນເຂົ້າກັນ. ມື້ນີ້ເຮົາຊິມາຮຽນມວຍລາຍລາວແບບເທບພະພິດສະນຸສິດ. ນົບ ຕົບມືກາດມວຍ. ດັ່ງຄຳກອນທີ່ວ່າ ຫຼົບເປັນປີກ ຫຼີກເປັນຫາງ. ມວຍລາຍລາວມັນໄດ້ຕໍ່ຍອດໃຫ້ຂ້ອຍໄດ້ມີສຸຂະພາບທີ່ແຂງແຮງ ແລະ ອີກຢ່າງຕໍ່ຍອດທາງດ້ານອາຊີບ ເປັນທາງດ້ານການສະແດງ ໄປໂຊງານຕ່າງໆ ແລະກະເປັນຜູ້ສອນວິຊາພະລະສຶກສາອີກດ້ວຍ. ຕໍ່ໄປນີ້ ເວລາຂ້ອຍໄປສອນ ກໍບໍ່ຢ້ານຫຍັງ. ວິທີທີ່ເຮົາເຮັດໄດ້ຕອນນີ້ ເພື່ອເຜີຍແຜ່ ແລະ ຮັກສາສິລະປະມວຍລາຍລາວ ກໍຄືອອກໄປໂຊຕາມງານຕ່າງໆ ເຖິງວ່າຈະໄດ້ຄ່າຕົວໜ້ອຍ ຫຼື ບາງຄັ້ງອາດຈະບໍ່ໄດ້ເລີຍ. ເຖິງຊິບໍ່ໄດ້ອີ່ຫຍັງ ພວກເຮົາກໍເຮັດ ເພາະວ່າຢາກໃຫ້ມວຍລາຍລາວນີ້ໄດ້ມີການເຄື່ອນໄຫວ ແລະ ຢາກໃຫ້ທຸກຄົນໄດ້ເຫັນຫຼາຍໆ. ຂ້ອຍຢາກເຫັນກິລາມວຍລາຍລາວພື້ນເມືອງຂອງເຮົານີ້ບັນຈຸເຂົ້າໃນການແຂ່ງຂັນລະດັບນານາຊາດ. ແລະ ຂ້ອຍກໍຢາກເປັນແຊ້ມໂລກຂອງກິລາມວຍລາຍລາວ.